ບາຍດີ ສະບາຍດີ. ເຮົາມາຈາກທີມງານຄົ້ນຫາພູມປັນຍາຊາວບ້ານເນາະ. ມື້ນີ້ເຮົາຈະມາຂໍສຳພາດກ່ຽວກັບການເຮັດປູກຜັກຫອມເປນີ້ເນາະ. ອັນນີ້ເປັນທີ່ໄປທີ່ມາເນາະ, ເຂົາໃຫ້ແນະນຳຊື່ ແລ້ວກະທີ່ໄປທີ່ມາເປັນແນວໃດ ກ່ອນເຮົາຊິເຮັດອັນນີ້ນະ. ເລີ່ມເຮັດມາຕັ້ງແຕ່ຕອນໃດຫັ້ນນະ? ອໍ ເຮົາຊື່ເຕ້ຍເນາະ. ໂດຍ ຢູ່ບ້ານລາດຄວາຍ ເມືອງທານີເຮົານີ້ນີ້ ມາພາທຳອິດໄວ້ເຮັດນາ ແລ້ວມາເຮັດ ລົງທຶນມາເຮັດຫອມເປເນາະ. ພາລູກໄປເຮັດຫອມເປ ກໍລົງທຶນຫຼາຍເຕີບເນາະ. ລົງທຶນທຳອິດຫັ້ນ ທຶນທຳອິດຫັ້ນກໍ 20 ລ້ານ. ອໍ ເຮົາຊື້ຫຼັກ ຊື້ຫຍັງມາເຮັດນີ້ນະ ມຸງນີ້ນະ. ອຸປະກອນ ເປັນໄມ້ ເປັນຫຍັງ ລົງທຶນ 20 ລ້ານ ວ່າຊະ. ກໍບໍ່ໄດ້ໄປຢືມເງິນເຂົາ ກໍຢືມເງິນຕົວເອງລະມາເຮັດ. ເຮັດເອົາໄປມາເຮົາ ມັນມາເຮັດນີ້ ມາທີ່ວ່າມັນໄດ້ລາຄາເນາະ ໄດ້ລາຄາວ່າມື້ໜຶ່ງແສນປາຍ 200,000 ເຮົາ ທີ່ວ່າເຮົາຈິ້ມງວດໜຶ່ງເຮົາກໍພໍໄດ້. ເບ້ຍນີ້ມັນມາເບິດນີ້ ທຳອິດນີ້ເຂົາກໍເອົາມາແຕ່ໄທພຸ້ນແຫຼະ. ອໍ ແມ່ນນະ ບາງທີນຳມາແຕ່ໄທ. ແລ້ວບັດນັ້ນເຮົາກໍມາເພາະພັນເອົາເນາະ. ເຮົາມາເພາະພັນເອົາ ແລ້ວເຮົາຫວ່ານຊິ ແລ້ວເວລາເຮົາໃສ່ປຸ໋ຍແລ້ວມັນໃຫຍ່ແລ້ວ ເຮົາມາບົ່ງເນາະ. ເຮົາເຮັດນານບົ່ງໆໆໆ ຄືເຮົາເຮັດຜັກກາດຫັ້ນນະ. ຖ້າວ່າ ໂອ້ ມັນໄດ້ແລ້ວສ່ຳນີ້ແລ້ວ ເຮົາ ໂອ້ຍ ມັນບໍ່ພໍ ເຮົາຈົ່ງເຮັດແນວມັນ. ເຮົາໃສ່ແຕ່ດອກຕົວນີ້ເນາະ ປະມານ 5 ເດືອນເຮົາໄດ້ກ່ຽວ. ຖ້າມັນຊິແກ່ ມັນຈະເຫຼືອງຄືເຂົ້າຫັ້ນນະ. ແຕ່ວ່າໂຕທີ່ວ່າເຮົາເກັບນີ້ ມັນປະມານຈັກເດືອນເຮົາຈຶ່ງສາມາດເກັບຂາຍໄດ້? ເດືອນໜຶ່ງເຮົາຕ້ອງໄດ້ເກັບອອກ. ອໍ ເດືອນໜຶ່ງກໍໄດ້ເກັບເນາະ. ເດືອນໜຶ່ງເຮົາຕ້ອງໄດ້ເກັບໄປຂາຍ. ສະແດງວ່າມັນກໍໄວໄດ໋ເນາະ. ເດືອນໜຶ່ງ ໄວເດືອນໜຶ່ງ. ເດືອນໜຶ່ງເຮົາຕ້ອງໄດ້ເກັບໄປຂາຍ. ຄືແມ່ຄ້າຕ້ອງການວ່າເທົ່າໃດ ຄືເຮົາເວົ້າຫັ້ນແຫຼະ. ໂດຍ ເຮົາຕ້ອງໃຫ້ເຂົາໄດ້ສ່ຳນັ້ນ ວ່າຊະ. ແລ້ວລົດເຂົາມາເອົາພີ້ເລີຍ 5-6 ໂມງເຂົາມາກັບ ຂອງມາເອົາພີ້. ຂອງເຮົານີ້ ເນື້ອທີ່ ເນື້ອທີ່ເຮົາ ຂອງເຮົານີ້ 3 ໄຮ່. ອໍ 3 ໄຮ່. ຄືສະເລ່ຍນະ ຊຸດໜຶ່ງນີ້ມັນ ຊຸດໜຶ່ງນີ້ປະມານເທົ່າໃດ ທີ່ວ່າເຮົາສາມາດເອົາອອກໄດ້? ສະເລ່ຍເປັນມູນຄ່າ. ຖ້າວ່າມູນຄ່າ ຖ້າວ່າມັນເວົ້າບໍ່ໄດ້ ມັນທີ່ລາຄານີ້ມັນສູງມັນຕ່ຳເນາະ ມັນບໍ່ພໍເທົ່າກັນ. ຖ້າວ່າມັນມື້ໜຶ່ງ 200,000 ເຮົາສະເລ່ຍຢູ່ໄດ້ຢູ່ 200 ປາຍໝື່ນ. ອັນນີ້ມັນ 250 ໝື່ນ. ຂຶ້ນກັບລາຄາທາງທ້ອງຕະຫຼາດນຳແມ່ນບໍ່? ເອີ ເຈົ້າ ແມ່ນແຫຼະ. ຖ້າຊ່ວງໃດທີ່ວ່າມັນ ຊ່ວງໃດມັນຂຶ້ນແຫຼະ ແຕ່ວ່າເຮົາກໍໄດ້ວ່າຊະເນາະ. ໃຊ້ມື້ໜຶ່ງ 300,000 ເຮົາກໍ ຍົກຕົວຢ່າງເຮົາໄດ້ 200 ປາຍ ເຮົາກໍມາຄູນໃສ່ເງິນຫັ້ນ. ໂດຍ ໂດຍ ໂດຍ. ສະແດງວ່າຄອບຄົວເຮົາເອງເລີຍເນາະ ບໍ່ມີຜູ້ອື່ນເຮັດ. ບໍ່ ບໍ່ ມີແຕ່ຄອບຄົວເຮົາ ລູກເຮົາມາເຮັດເອງ 3 ໄຮ່ ເຊົ່ານາເຂົາມາເຮັດ. ແຕ່ວ່າ ແຕ່ຢູ່ໃນກໍມີເນາະ ຢູ່ໃນຫັ້ນທີ່ວ່າມັນ ດິນກໍບໍ່ໄດ້ເຊົ່າວ່າຊະ ມາເຊົ່າຕົວນີ້ຫັ້ນ ມີແຕ່ມາເຮັດຕົວນີ້. ນອກຈາກອັນນີ້ເດ້ ມີແຕ່ເຮັດຜັກຫອມເປນີ້ບໍ່ ຫຼືວ່າເຮັດຜັກອື່ນນຳເດ້? ບໍ່ ມີແຕ່ອາຊີບຕົວນີ້. ອໍ ເຮັດອາຊີບຕົວນີ້ ມັນທີ່ວ່າມັນສະດວກ. ສະແດງວ່າເຂດນີ້ກໍເປັນປູກຊະນິດດຽວກັນໝົດ. ແມ່ນໆໆໆ. ເອີ ມັນກໍດີເນາະ ເພາະວ່າມັນຈະຮູ້ຈຸດວ່າ ເອີ ເຂດນີ້ເຂົາຈະປູກຕົວນີ້ ຕົວນີ້ ແມ່ຄ້າເຂົາເຈົ້າກໍລົງໄປງ່າຍຄືກັນເນາະ. ວ່າເຂດລາດຄວາຍນີ້ທີ່ວ່າມັນດັງຫອມເປນີ້ແຫຼະ ແຕ່ວ່າບ່ອນອື່ນເຂົາບໍ່ເຮັດ ນ້ອຍວ່າຊະ ຜັກກາດ ຜັກແປ້ນ ມັນບໍ່ແມ່ນ ສ່ວນຫຼາຍຫອມເປນີ້ມັນຫຼາຍວ່າຊະ. ກໍເທົ່າທີ່ການມາກໍເຫັນ ສ່ວນຫຼາຍກໍ ເອົ້າ ເຫັນແຕ່ຫອມເປຫັ້ນນະ. ແມ່ນຫອມເປ. ຄິດວ່າແບບມີແນວອື່ນນຳເດີຊັ້ນເນາະ. ອັນນີ້ແມ່ນການດູແລຮັກສານີ້ຍາກບໍ່? ກໍບໍ່ຍາກປານໃດແຫຼະ ເຮົາຊິລ້ຽງມັນກໍວ່າມັນຍາກກໍຍາກແຫຼະ ມັນເຮົາໄດ້ເສຍຫຍ້າ ເສຍອະນຸອະນາໄມມັນເດ້ ເສຍຫຍ້າອະນຸອະນາໄມ ແລ້ວເຮົາຕ້ອງເອົາຂີ້ມາໃສ່ ຂີ້ໄກ່ ຂີ້ເປັດຂີ້ໄກ່ ຝຸ່ນຄອກບ້ານເຮົາ ຝຸ່ນຄອກບ້ານເຮົານີ້ແຫຼະມາໃສ່ ໃສ່ແລ້ວເຮົາກໍໃສ່ປຸ໋ຍ ໃສ່ປຸ໋ຍແລ້ວ ແລ້ວກໍເຮົາມີດອກຊິ ເຮົາກໍຫັກດອກອອກ. ໂດຍ. ຮອດ ໃກ້ຈະຮອດເດືອນ ເຮົາກໍເລີ່ມຈີ້ມໂລດ. ຈີ້ມເອົາໄປຈົນເບິດ ເບິດ ກັບມາແລ້ວ. ຄືໂຕນີ້ນີ້ ໄລຍະສ່ຳນີ້ນີ້ຈັກເດືອນເກາະ ມັນໃຫຍ່ປະມານນີ້ ຫຼືວ່າໂຕນີ້ມັນເປັນໂຕຕົ້ນເກົ່າມັນຫວາ? ໂຕນີ້ເປັນຕົ້ນເກົ່າມັນເນາະ ໂຕຕົ້ນເກົ່ານີ້ ນີ້ຕົ້ນເກົ່າມັນຊີ້ນະ. ແຕ່ວ່າຮອດເດືອນມັນກໍແຕກໜໍ່ນະ ເດ້ ມັນແຕກໜໍ່. ເຮົາຕັດອອກແລ້ວມັນກໍ ແຕກໜໍ່ແລ້ວ ເຮົາກໍຈີ້ມໂຕນີ້ອອກ. ເຮົາໃສ່ປຸ໋ຍແລ້ວ ສີດຢາໃສ່ແລ້ວມັນງາມແລ້ວ ເຮົາຈີ້ມໂຕນີ້ອອກ. ໂຕນີ້ອອກ ສ່ວນໂຕນີ້ບໍ່ງາມ ເຮົາກໍລົກອອກໂລດນີ້ ນີ້ເປັນຈັ່ງຊີ້ນີ້ ແຕ່ວ່າມັນຫຼາຍປີ ມັນຮາກມັນບໍ່ເປັນເອົາແລ້ວ. ອໍ. ເປັນຈັ່ງຊີ້ແຫຼະ ມັນໄລ່ນັ້ນແຫຼະ 3 ປີແລ້ວມັນເປັນຈັ່ງຊີ້ ເຮົາຕ້ອງລົກອອກ ແລ້ວລົກອອກແລ້ວ ເຮົາເອົາໃນມັນມາໃສ່ນີ້ ເວລາເຮົາເສຍແລ້ວຮຽບຮ້ອຍ ເຮົາເອົາ ແກ່ນມັນ ເອົາແກ່ນມາຫວ່ານອີກ ເອົາເປັນຂອງເດີມຄືເກົ່າ ວ່າຊະ. ແຕ່ໜານມັນນີ້ບໍ່ໄດ້ພູນໃໝ່ເນາະ? ບໍ່ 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 ມັນ ມີແຕ່ມາເສຍແລ້ວກໍ ມັນເສຍແລ້ວມັນກໍແລ້ວໄປ. ຖ້າເຮົາເລີກກໍດີຢູ່ ແຕ່ມັນເສຍເວລາດົນ ມັນນານໄດ້ຂາຍ ວ່າຊະ. ອັນນີ້ມັນກໍຊິຕໍ່ໆກັນ. ເອີ ແຕ່ວ່າຕົວນ້ອຍບໍ່ໄດ້ຂາຍນີ້ ເຮົາຂາຍຕົວໃຫຍ່ນີ້ ມັນເລືອກຂາຍ ມັນຫ່າງແລ້ວເດ້. ແລ້ວຮອດນຳເດືອນ 6 ນີ້ ມັນຂຶ້ນມາປຶບ ຕົວນີ້ມັນ ເຮົາກໍເລີ່ມຈີ້ມອອກໄປເລີຍ. ຈັກປີລະ? ຕັ້ງແຕ່ເຮັດຜັກຫອມເປມານີ້ ສະເພາະເຮັດຢູ່ນີ້ກໍໄດ້ 3 ປີລະ. ອໍ ວ່າຊະ 3 ປີ ຂອງ 2027 28 ເຮົາ ດຽວເຮົາເບິດກຳນົດແຫຼະ. ອໍ ອັນນີ້ມັນເຊົ່າສະຖານທີ່ ເອີ ທ່ານເຊົ່າ ເຂົາກຳນົດໃຫ້ 2028. ຝຸ່ນຄອກແມ່ນບໍ່ ໃສ່ຢູ່ນີ້ນະ? ແມ່ນໆໆ ຝຸ່ນຄອກ ງົວນີ້ມັນບໍ່ໄດ້ ເຮົາບໍ່ລອດຫຍ້າ ຫຍ້າຫຼາຍເນາະ. ເອີ ຫຍ້າຫຼາຍ ເຮົາຕ້ອງເອົາຂີ້ໄກ່ ໄກ່ມັນກິນຫົວອາຫານ. ແມ່ນ ເຮົາຢາກສົ່ງເສີມໃນດ້ານນີ້ຫັ້ນນະ ຢາກໃຫ້ຄົນຮູ້ຈັກວ່າ ເອີ ຄົນລາວຢູ່ບ້ານເຮົາກໍເຮັດແນວນີ້ແນວນີ້ ຢູ່ເຂດນີ້ຫັ້ນນະ ໃຫ້ເຂົາເຈົ້າຮູ້ຫຼາຍ ຮູ້ໄປທົ່ວວ່າຊັ້ນຊະ. ຂອບໃຈຫຼາຍໆ ຂອບໃຈຫຼາຍໆ. ໂອເຄ ໂອເຄ.